ສະບາຍດີທຸກຄົນ, ມື້ນີ້ເຮົາຈະພາທຸກຄົນມາເຮັດປົ່ນປາທູ. ມື້ນີ້ເຮົາຈະໃຊ້ເປັນປາທູໜຶ້ງ. ນຳປາທູ, ໝາກເຜັດ ແລະ ຫົວຜັກບົ່ວມາປີ້ງໃຫ້ສຸກຫອມ. ມື້ນີ້ເຮົາຈະໃສ່ທັງໝາກເຜັດດິບ ແລະ ໝາກເຜັດແຫ້ງເດີ້. ເມື່ອເຮົາປີ້ງປາທູຂອງເຮົາສຸກດີແລ້ວ, ກໍໃຫ້ນຳໝາກເຜັດທີ່ປີ້ງໄວ້ມາຕຳໃສ່ກັນກັບເກືອ, ແປ້ງນົວ ພ້ອມທັງຫົວຜັກບົ່ວແດງເດີ້ທຸກຄົນ. ຕຳຈົນລະອຽດ ແລ້ວກໍຕາມດ້ວຍເນື້ອປາທີ່ເຮົາແກະກ້າງອອກແລ້ວ. ເວລາປຸງບໍ່ຕ້ອງປຸງໃສ່ເກືອຫຼາຍກໍໄດ້ເດີ້ທຸກຄົນ, ເພາະວ່າປາທູໜຶ້ງນີ້ເພິ່ນໄດ້ເອືອບເກືອມາແລ້ວ, ຈະມີຄວາມເຄັມຢູ່ເລັກນ້ອຍ. ຫຼັງຈາກນັ້ນກໍຕາມດ້ວຍນ້ຳປາແດກຕົ້ມສຸກ. ຫຼັງຈາກນັ້ນກໍຄົນທຸກຢ່າງໃຫ້ເຂົ້າກັນແລ້ວຊີມເບິ່ງລົດຊາດ. ຖ້າຂາດເຫຼືອອີ່ຫຍັງກໍປຸງຕື່ມ. ຖ້າໄດ້ລົດຊາດຕາມທີ່ຕ້ອງການແລ້ວກໍໃຫ້ຕາມດ້ວຍຜັກຫອມ. ເມື່ອແລ້ວແລ້ວກໍຕັກເສີບໄດ້ເລີຍທຸກຄົນ. ປົ່ນປາທູນີ້ກິນກັບຜັກລວກ, ຜັກຕົ້ມ ຫຼືວ່າຜັກສົດ ເປັນໝາກເຂືອ, ໝາກແຕງກະແຊບເດີ້ທຸກຄົນ.